ໂປຣແກມການແຂ່ງຂັນບານອຸ່ນເຄື່ອງສະໂມສອນ ປຣີຊີຊັນ ປີ 2026 ວັນອາທິດທີ 26 ລິເວີພູລເອົາຊະນະຊັນເດີແລນ 4 ປະຕູຕໍ່ 2. ວັນພະຫັດທີ 30 ລິເວີພູລເອົາຊະນະເວສແຮມໄປ 1 ປະຕູຕໍ່ 0. ວັນເສົາທີ 1 ສິງຫາ ເຊລຊີພົບກັບສະເປີ ເວລາ 16 ໂມງ 45 ນາທີ. ແມນຢູພົບກັບແອັດເລຕິໂກມາດຣິດ ເວລາ 20 ໂມງ 00. ວັນອາທິດທີ 2 ສິງຫາ ກິໂຣນາພົບກັບອາເຊນອນ ເວລາ 1 ໂມງ 00. ຈັນທີ 3 ສິງຫາ ລິເວີພູລພົບກັບລີດຢູໄນເຕັດ. ວັນພະຫັດທີ 6 ສິງຫາ ອາເຊນອນພົບກັບເຣອັລເບຕິສ ເວລາ 1 ໂມງ 30 ນາທີ. ວັນອາທິດທີ 9 ສິງຫາ ລິເວີພູລພົບກັບໂມນາໂກ ເວລາ 20 ໂມງ 30 ນາທີ. ອາທິດທີ 9 ສິງຫາ ລິເວີພູລພົບກັບໂມນາໂກ ເວລາ 20 ໂມງ 30 ນາທີ. ວັນພະຫັດທີ 13 ສິງຫາ ແມນຢູພົບກັບລີດຢູໄນເຕັດ ເວລາ 1 ໂມງ 30 ນາທີ. ເສົາທີ 15 ສິງຫາ ແມນຢູພົບກັບເອຊີມິລານ ເວລາ 21 ໂມງ 45 ນາທີ. ທີ 17 ສິງຫາ ລິເວີພູລພົບກັບໂຄໂມ ເວລາ 12 ໂມງ 00. ເອົາ ແຟນໆ ມັກ ຫຼື ເຊຍທີມໃດກໍຄອມເມັນເຂົ້າມາໄດ້ ໃນບານສະໂມສອນຮອບອຸ່ນເຄື່ອງ ປຣີຊີຊັນ ປີ 2026 ຄອມເມັນກັນເຂົ້າມາ ມັກ ຫຼື ເຊຍທີມໃດ.